ສະບາຍດີ ຍິນດີຕ້ອນຮັບເຂົ້າສູ່ລະຊານົນຟາມ ເຊັ່ນເກົ່າເຊັ່ນເຄີຍ ມາພົບກັບແມ່ໃຫຍ່ເບດ. ພີ່ນ້ອງຫຼາຍບ້ານຄົງຍັງສົງໄສເນາະວ່າ ອຸປະກອນປູກຖົ່ວງອກທີ່ປູກດ້ວຍນ້ຳວົດອັດຕະໂນມັດເນີ້ຍ ມີຫຍັງແດ່? ມາ ມື້ນີ້ມາເບິ່ງກັນເລີຍພີ່ນ້ອງ. ອຸປະກອນໂຕທຳອິດເນາະ ມັນຈະເປັນໂຕນີ້ ອັນນີ້ຖັງຮອງນ້ຳເດີພີ່ນ້ອງ. ສ່ວນໃນໂຕຖັງຮອງນ້ຳນີ້ ເຮົາຈະມີກອກລະບາຍນ້ຳໄວ້ໃຫ້ເດີພີ່ນ້ອງ. ມີກອກລະບາຍນ້ຳ ເຮົາຈະຖອດໄປໃຫ້ແບບນີ້ເນາະ ໄປກັບພີ່ນ້ອງປະກອບເອົາເອງ ແບບນີ້ເລີຍ. ແລະໂຕຕໍ່ມາກໍຈະເປັນຮາວຮອງຖັງພີ່ນ້ອງ. ເຮົາກໍຈະແຍກຊິ້ນສ່ວນໄປໃຫ້ຄືເກົ່າເດີພີ່ນ້ອງ ແຍກແບບນີ້ໄປ ເພື່ອໃນການຂົນສົ່ງຈະໄດ້ງ່າຍພີ່ນ້ອງ. ນີ້ເຮົາກໍຈະປະກອບໄປແບບນີ້ເດີພີ່ນ້ອງເດີ ແບບພີ່ນ້ອງເອົາໄປໃຊ້ ເອົາໄປນຳໃຊ້. ນີ້ເລີຍ ຄືໂຕນີ້ພີ່ນ້ອງ. ໂຕຕໍ່ມາກໍຈະເປັນຖັງພີ່ນ້ອງ. ຖັງນີ້ຂະໜາດເບີ 22 ເດີພີ່ນ້ອງເດີ ທີ່ເຮົາເຈາະຮູເປັນທີ່ຮຽບຮ້ອຍໄປແລ້ວພີ່ນ້ອງ. ນີ້ ສາມາດປູກຖົ່ວງອກໄດ້ເຖິງໃນຖົ່ວ 2 ໂລເຄິ່ງພີ່ນ້ອງ. ສາມາດໄດ້ຖົ່ວງອກ 20 ເຖິງ 25 ກິໂລພີ່ນ້ອງ. ເປັນໂຕຖັງຄືໂຕນີ້ພີ່ນ້ອງເນາະ. ໂຕຕໍ່ມາກໍຈະເປັນກອກນ້ຳພີ່ນ້ອງ ກອກນ້ຳຄືໂຕນີ້ເນາະພີ່ນ້ອງ. ເຮົາຈະຂົນສົ່ງໄປ ເຮົາກໍຈະແຍກຊິ້ນສ່ວນໄປແບບນີ້ໃຫ້ພີ່ນ້ອງປະກອບເອົາເອງຄືເກົ່າເດີພີ່ນ້ອງເດີ. ນີ້ ສ່ວນໂຕຕໍ່ມາກໍຈະເປັນຊາມປິດປາກຖັງພີ່ນ້ອງ. ນີ້ ເຮົາກໍຈະເຈາະຮູໄປໃຫ້ເປັນທີ່ຮຽບຮ້ອຍພີ່ນ້ອງ. ນີ້ ເພື່ອໃຫ້ການລະບາຍນ້ຳໄດ້ດີພີ່ນ້ອງ ປະມານນີ້ເລີຍເດີ. ນີ້ ຄືໂຕນີ້ ແລະໂຕຕໍ່ມາກໍຈະເປັນໄດນ້ຳພີ່ນ້ອງ ໄດນ້ຳໂຕນີ້ເລີຍເນາະພີ່ນ້ອງ. ກໍມີແຕ່ມັນຈະຫັນອອກຫັນເຂົ້າໄດ້ພີ່ນ້ອງ ໂຕນີ້ເນາະ ຫັນອອກຫັນເຂົ້າໄດ້ແບບນີ້ເລີຍ. ນີ້ ພີ່ນ້ອງໃສ່ນ້ຳນີ້ຢ່າລືມໃສ່ປະມານງວງໄດເດີພີ່ນ້ອງເດີ ເວລາໃສ່ນ້ຳນີ້ປະມານນີ້ເລີຍພີ່ນ້ອງ. ໂຕຕໍ່ມາກໍຈະເປັນທາມເມີພີ່ນ້ອງ. ທາງເຮົາຕັ້ງເວລາໃຫ້ພີ່ນ້ອງເປັນທີ່ຮຽບຮ້ອຍແລ້ວ ຮອດເວລານີ້ເຂົາກໍຈະຫົດນ້ຳໃຫ້ພີ່ນ້ອງເອງອັດຕະໂນມັດ. ພີ່ນ້ອງກໍສາມາດໄປເຮັດໄຮ່ເຮັດສວນ ໄປສັງສັນ ໄປເຮັດວຽກໄດ້ປົກກະຕິພີ່ນ້ອງ. ຮອດໂມງເຂົາກໍໃຫ້ນ້ຳເນາະ. ເຮົາຈະຕັ້ງໄປໃຫ້ ໜ້າຮ້ອນແບບນີ້ ເຮົາຈະຕັ້ງໄປໃຫ້ຄື 1 ຊົ່ວໂມງເຄິ່ງພີ່ນ້ອງ ໂຕນີ້ເນາະ. ພີ່ນ້ອງນຳໄປກໍຄື ອັນນີ້ປັກໄດເດີພີ່ນ້ອງ ປັກໄດ ແລ້ວກໍປະກອບສຽບໃສ່ກັບໂຕນີ້ ນີ້ ຊຶບ ເນາະ. ນີ້ ອັນນີ້ຄືໄຟບ້ານເນາະ ເຮົາກໍມາສຽບໃສ່ກັບໄຟບ້ານເນາະ. ເຮົາກໍຈະຕັ້ງ ຕອນນີ້ເຮົາຈະຕັ້ງຕຳແໜ່ງອໍໂຕ້ໄປໃຫ້ເດີພີ່ນ້ອງນີ້. ແຕ່ໃນການທົດລອງມື້ນີ້ ແມ່ໃຫຍ່ເບດຈະຕັ້ງໄປທີ່ຕຳແໜ່ງອອນ ນີ້ເນາະ. ມາ ເອົາເບິ່ງກັນເລີຍ. ອຸປະກອນຊຸດນີ້ ທາງພີ່ນ້ອງທາງບ້ານເນາະ ທາງມ່ວງໄຂ່ ເພິ່ນສັ່ງເປັນຊຸດທີສອງເລີຍພີ່ນ້ອງ. ເຮົາຈະຈັດສົ່ງໄປທີ່ບ້ານມ່ວງໄຂ່ເດີພີ່ນ້ອງເດີ. ຜູ້ໃດທີ່ວ່າຢູ່ໃກ້ຢູ່ໄກກໍຝາກອຸດໜູນຖົ່ວງອກກັບແມ່ເພິ່ນນຳເດີພີ່ນ້ອງເດີ. ນີ້ ໂຕນີ້ເລີຍ. ມາເຖິງຂັ້ນຕອນທີ່ພີ່ນ້ອງລໍຄອຍ ແມ່ໃຫຍ່ເບດຈະມາກົດຢູ່ທີ່ຕຳແໜ່ງອອນ ເພື່ອໃຫ້ພີ່ນ້ອງໄດ້ເບິ່ງວ່າອຸປະກອນຊຸດນີ້ມັນເຮັດວຽກໄດ້ແທ້ບໍ່. ມາເບິ່ງກັນເລີຍ. ນີ້ ອັນນີ້ຄືແມ່ໃຫຍ່ເບດກົດຢູ່ທີ່ຕຳແໜ່ງອອນ. ອຸປະກອນປູກຖົ່ວງອກດ້ວຍລະບົບນ້ຳວົດອັດຕະໂນມັດກໍຈະເຮັດວຽກແບບນີ້ຕາມທີ່ເຮົາກຳນົດໄວ້ເນາະພີ່ນ້ອງ. ພີ່ນ້ອງກໍສາມາດຈັດການເວລາຂອງພີ່ນ້ອງໄດ້ບໍ່ຫຼາຍກໍໜ້ອຍພີ່ນ້ອງ. ຫາກມັກຄລິບນີ້ກໍຢ່າລືມຕິດຕາມແມ່ໃຫຍ່ເບດໄວ້ນຳເດີພີ່ນ້ອງເດີ. ມື້ນີ້ແມ່ໃຫຍ່ເບດຈະຂໍໂຕໄປຈັດສົ່ງອຸປະກອນປູກຖົ່ວງອກດ້ວຍລະບົບນ້ຳວົດໃຫ້ພີ່ນ້ອງທາງບ້ານມ່ວງໄຂ່ເດີພີ່ນ້ອງເດີ. ອຸປະກອນຊຸດນີ້ທາງລາຊານົນຟາມເຮົາຈະຈັດສົ່ງດ້ວຍມີໄຊຂົນສົ່ງສາຂາແກ້ງແຮດເດີພີ່ນ້ອງ. ຫາກພີ່ນ້ອງທາງບ້ານສົນໃຈກ່ຽວກັບການປູກຖົ່ວງອກດ້ວຍລະບົບນ້ຳວົດອັດຕະໂນມັດ ໃຫ້ພີ່ນ້ອງເນາະແວ່ມາຖາມລາຊານົນຟາມໄດ້ເດີ. ແລະພີ່ນ້ອງທາງບ້ານເນາະ ຫາກຜູ້ໃດທີ່ຕ້ອງການໃນຖົ່ວແຂກດຳ ອາຫານເສີມປູກຖົ່ວງອກ ແປ້ງກັນເຊື້ອລາ ທາງລາຊານົນຟາມຂອງເຮົາກໍມີຈັດສົ່ງໃຫ້ພີ່ນ້ອງ. ຫາກພີ່ນ້ອງຍັງຂ້ອງໃຈວ່າ ແບບວ່າຊື້ອຸປະກອນໄປແລ້ວເນາະ ຍັງບໍ່ມີປະສົບການ ທາງລາຊານົນຟາມຂອງເຮົາຍິນດີເປັນພີ່ລ້ຽງໃຫ້ພີ່ນ້ອງຈົນເປັນເລີຍພີ່ນ້ອງ. ພົບກັນໃໝ່ຄລິບໜ້າ ບາຍບາຍ. ຈະໄດ້ໄປ ອັນນີ້ຈະເປັນໄດນ້ຳ ອັນນີ້ທາມເມີ ວາວປິດເປີດນ້ຳ ອັນນີ້ຮາວຮອງຖັງດຳ ເຮົາແຍກໄປໃຫ້ ອັນນີ້ທໍ່ສົ່ງນ້ຳໄປປະກອບເອົາເອງເນາະ. ອັນນີ້ຈະເປັນຕົວແຖມເດີ ເປັນຮາວຮອງກະຊຳເດີພີ່ນ້ອງ ກະຊຳດຳ ເຮົາກໍຈະປະກອບເປັນຊີ້ໃຫ້ເດີ ແລ້ວກໍຈະຕິດແບບນີ້ເດີ ນີ້ປະມານນີ້ເລີຍພີ່ນ້ອງ. ອັນນີ້ຈະເປັນອຸປະກອນປູກຖົ່ວງອກດ້ວຍລະບົບນ້ຳບົດອັດຕະໂນມັດ ພີ່ນ້ອງ ຈະສົ່ງໄປທາງມ່ວງໄຂ່ ແຂວງສະຫວັນນະເຂດເດີພີ່ນ້ອງເດີ.